ບ້ານໃຫຍ່ສຸຂຸມາ ເມືອງສຸຂຸມາ ຈັດງານບຸນກະຖິນສາມັກຄີ ວັດທົ່ງສະຫວ່າງສາມັກຄີວະນາລາມ. ວັນທີ 17 ຕຸລາ 2025 ນີ້, ອົງການປົກຄອງບ້ານໃຫຍ່ສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ ໄດ້ຈັດຂະບວນແຫ່ບຸນມະຫາກະຖິນສາມັກຄີ ທີ່ວັດທົ່ງສະຫວ່າງສາມັກຄີວະນາລາມ, ໃຫ້ຄວາມເມດຕາເຂົ້າຮ່ວມງານຂອງພະອາຈານສອນ ນາກວິເສດ ອົງການພຸດທະສາສະໜາສຳພັນລາວ ເມືອງສຸຂຸມາ, ພະອາຈານຄຳສິງ ສີຄຳໄສ ເຈົ້າອະທິການວັດທົ່ງສະຫວ່າງສາມັກຄີວະນາລາມ ແລະ ມີພະອາຈານຈາກວັດຕ່າງໆເຂົ້າຮ່ວມ, ມີທ່ານ ບົວລຽນ ເຜີຍບຸນຊົມ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍການນຳຂອງເມືອງ, ມີທ່ານ ບຸນຈັນ ພົມມະລິນ ນາຍບ້ານໃຫຍ່ສຸຂຸມາ, ອອກຕົນຍາດໂຍມຜູ້ມີຈິດໃຈໃສສັດທາໃນພຸດທະສາສະໜາເຂົ້າຮ່ວມ. ພາຍໃນງານໄດ້ມີການຕັ້ງບຸນມະຫາກະຖິນ, ສູດປະລິດຕະມົງຄຸນ, ຟັງທຳມະເທດສະໜາ, ມີການຮັບໂມທະນາທານ ຄົບງັນຕາມປະເພນີ ແລະ ໄດ້ມີພິທີຕັກບາດຖວາຍສັງຄະທານແດ່ພະສົງ. ຈາກນັ້ນໄດ້ເຂົ້າສູ່ພິທີແຫ່ຜ້າກະຖິນສາມັກຄີ, ເຊິ່ງຂະບວນແຫ່ເຕັມໄປດ້ວຍຄວາມສວຍງາມ, ມີບັນຍາກາດເບີກບານມ່ວນຊື່ນ, ເຕັມໄປດ້ວຍຄວາມສັດທາ ແລະ ຄວາມສາມັກຄີ. ພ້ອມນີ້ກໍໄດ້ມີພິທີຖວາຍຜ້າມະຫາກະຖິນ ແລະ ເຄື່ອງບໍລິວານ, ໂດຍມີພະອາຈານປະກອບພິທີສູດມົນ ແລະ ໃຫ້ພອນແກ່ອອກຕົນຍາດໂຍມຜູ້ເຂົ້າຮ່ວມທຳບຸນ ເພື່ອຄວາມເປັນສິລິມົງຄຸນ. ການຈັດງານບຸນມະຫາກະຖິນສາມັກຄີຄັ້ງນີ້ ກໍເພື່ອເປັນການສະແດງເຖິງຄວາມມີຈິດໃຈເຫຼື້ອມໃສສັດທາ, ສືບທອດປະເພນີອັນຊົງຄຸນຄ່າທາງດ້ານພຸດທະສາສະໜາ ແລະ ສົ່ງເສີມຄວາມສາມັກຄີຂອງອອກຕົນຍາດໂຍມ ກໍຄືມວນຊົນພາຍໃນບ້ານ ແລະ ເປັນມະຫາມົງຄຸນໃຫ້ແກ່ຜູ້ທີ່ເຂົ້າຮ່ວມໃນຄັ້ງນີ້ອີກດ້ວຍ.